ອນອື່ນໝົດ ຂ້າພະເຈົ້າກໍຂໍສະບາຍດີທ່ານຜູ້ຊົມທຸກໆທ່ານ. ກ່ອນ ອັນກ່ຽວກັບບັນຫາເລື່ອງຈຸດດີຈຸດອ່ອນຂອງອັນລະບອບຜະເດັດການກັບລະບອບປະຊາທິປະໄຕກໍຄື ແຕ່ຂ້າພະເຈົ້າຢາກເພີ່ມຢູ່ໜ້ອຍໜຶ່ງ, ຢາກໃຫ້ພໍ່ແມ່ພີ່ນ້ອງເຮົາມອງເຫັນອີກມຸມໜຶ່ງ, ກໍເປັນຕົ້ນແມ່ນພໍ່ແມ່ພີ່ນ້ອງເຮົາຢູ່ທາງພາຍໃນປະເທດເນາະ ທີ່ວ່າເພິ່ນຍັງບໍ່ທັນໄດ້ເຄີຍຊີມລົດຊາດຂອງຄຳວ່າປະຊາທິປະໄຕນັ້ນມັນເປັນແນວໃດ. ຂ້າພະເຈົ້າຢາກຍົກຕົວຢ່າງງ່າຍໆ ໃຫ້ພໍ່ແມ່ພີ່ນ້ອງເຫັນ ຄືກ່ຽວກັບປະເທດຂ້າງບ້ານເຮົາ ກໍຄືທາງເອເຊຍເຮົາ ກໍຂ້າພະເຈົ້າຢາກຍົກຕົວຢ່າງຄືປະເທດເກົາຫຼີ. ຄັນຊິເວົ້າແລ້ວເປັນຊາດດຽວກັນ ແຕ່ແບ່ງເປັນສອງປະເທດ. ອັນນັ້ນມັນຊັດເຈນທີ່ສຸດກໍຄືເກົາຫຼີເໜືອເປັນປະເທດຜະເດັດການຄອມມູນິດ ແລະ ເກົາຫຼີໃຕ້ເປັນປະເທດປະຊາທິປະໄຕທີ່ສົມບູນ. ດັ່ງຊັ້ນ ພາຍໃນໄລຍະປະມານ 50 ກວ່າປີມານີ້ ເຮົາຈະເຫັນໄດ້ວ່າປະເທດເກົາຫຼີໃຕ້ເປັນຫຍັງທຸກຢ່າງ ເທັກໂນໂລຊີກ້າວໜ້າ ແລະ ກໍມີຄວາມຈະເລີນເທົ່າທຽມກັບໂລກ ຫຼືວ່າປະເທດມະຫາອຳນາດອື່ນໆ ທີ່ວ່າມີປະຊາທິປະໄຕ. ຄັນຊິເວົ້າແລ້ວ ຜົນຜະລິດ ຫຼືວ່າເທັກໂນໂລຊີຂອງເກົາຫຼີໃຕ້ ຖືວ່າມາໃນຍຸກນີ້ກໍຖືວ່າ ຢາກວ່າລ້ຳໜ້າໂລກໄປແລ້ວ, ໂດຍສະເພາະແມ່ນກ່ຽວກັບເຄື່ອງມືສື່ສານ ກໍຖືວ່າມີບົດບາດຢູ່ໃນຕະຫຼາດໂລກ. ອັນນີ້ ແລ້ວບັດນີ້ມາສົມທຽບໃສ່ເກົາຫຼີເໜືອ ທີ່ວ່າເປັນຜະເດັດການຄອມມູນິດ, ພວກທ່ານຈະເຫັນໄດ້ວ່າມັນແຕກຕ່າງກັນເໝືອນຟ້າກັບດິນ. ແລະ ອີກຢ່າງໜຶ່ງ ຄັນຊິເວົ້າແລ້ວວ່າ ຄັນວ່າປະເທດຜະເດັດການຄອມມູນິດມັນດີ, ເປັນຫຍັງປະຊາຊົນເກົາຫຼີໃຕ້ເຂົາຈຶ່ງບໍ່ພາກັນເຕັ້ນໂຕນໂຍນໜີໄປຢູ່ເກົາຫຼີເໜືອ? ມີແຕ່ປະຊາຊົນເກົາຫຼີເໜືອທີ່ວ່າພະຍາຍາມທີ່ວ່າຈະອອກຈາກປະເທດໄປຫາປະເທດເກົາຫຼີໃຕ້. ອັນນີ້ເປັນສິ່ງທີ່ຢັ້ງຢືນທີ່ວ່າຊັດເຈນແລ້ວວ່າອັນໃດມັນດີ ແລະ ອັນໃດມັນບໍ່ດີ. ອັນນີ້ນີ້ ຂ້າພະເຈົ້າກໍຄິດວ່າ ພໍ່ແມ່ພີ່ນ້ອງ ຫຼືວ່າຄົນລາວ ລູກຫຼານລາວຍຸກໃໝ່ທີ່ມີການສຶກສາ ກໍຄົງຈະເຫັນແລ້ວວ່າອັນໃດດີ ຫຼືວ່າອັນໃດບໍ່ດີ. ອັນນີ້ນີ້ ຂ້າພະເຈົ້າກໍບໍ່ສາມາດທີ່ວ່າຈະໄປຕອບແທນພວກທ່ານໄດ້ວ່າ ພວກທ່ານຈະຢູ່ໃນລະບອບອັນນີ້ບໍ່? ເມືອງລາວເຮົາຢູ່ໃນລະບອບຄອມມູນິດນີ້ບໍ່? ຫຼືວ່າເຮົາຈະສູ້ຊົນເອົາປະຊາທິປະໄຕ? ອັນນີ້ນີ້ໃຫ້ພວກທ່ານເບິ່ງເອົາເອງ ແລ້ວກໍສົມທຽບເອົາເອງວ່າອັນໃດມັນດີ ແລະ ອັນໃດມັນບໍ່ດີເນາະ. ແລ້ວກໍອີກຢ່າງ ແລ້ວກໍຍັງມີອີກຊາດໜຶ່ງທີ່ວ່າເປັນຕົວຢ່າງ ກໍຄືຢູ່ເຢຍລະມັນ ກໍເປັນຄົນເຊື້ອຊາດດຽວກັນ ກໍແບ່ງເປັນສອງປະເທດ ກໍປະເທດໜຶ່ງກໍເປັນຜະເດັດການຄອມມູນິດ, ປະເທດໜຶ່ງກໍເປັນເສລີປະຊາທິປະໄຕ ມີແຕ່ປະຊາຊົນຝ່າຍທາງຜະເດັດການຄອມມູນິດໃນເມື່ອກ່ອນ ຫຼືວ່າພວກເຢຍລະມັນຕາເວັນອອກນັ້ນຊະ ມັນກໍແຕກຕ່າງກັນກັບຟ້າກັບດິນ. ຫຼັງຈາກທີ່ເຂົາເຈົ້າທ້ອນໂຮມເຂົ້າມາເປັນປະເທດດຽວກັນ ທຸກຢ່າງມັນກໍມີຄວາມຈະເລີນຮຸ່ງເຮືອງມາບໍ່ພໍເທົ່າໃດປີ, ພຽງແຕ່ 20 ກວ່າປີ ມັນກໍຈະເລີນຂຶ້ນມາຢ່າງທັນຕາ. ອັນນີ້ກໍຂ້າພະເຈົ້າຄິດວ່າ ລູກຫຼານລາວຜູ້ທີ່ເຄີຍໄດ້ມາຮຽນຢູ່ໃນລະບອບສັງຄົມນິຍົມ ຫຼືວ່າອັນເຢຍລະມັນຕາເວັນອອກ ກໍຄົງຈະຮັບຮູ້ດີເລື່ອງນີ້ວ່າມັນເປັນຈັ່ງໃດ. ອັນນີ້ຂ້າພະເຈົ້າຈຶ່ງຢາກຂໍຝາກໃຫ້ພີ່ນ້ອງເຮົາທາງພາຍໃນເຮົາ ຜູ້ທີ່ຍັງບໍ່ທັນໄດ້ຮັບຮູ້ຕົວຈິງວ່າອັນຜົນດີ ແລະ ຜົນຮ້າຍຂອງລະບອບປະຊາທິປະໄຕນັ້ນເປັນແນວໃດ. ມັນມີແຕ່ພາກລັດເທົ່ານັ້ນທີ່ໄປໂຄສະນາຊວນເຊື່ອໃຫ້ພີ່ນ້ອງລາວເຮົາຢູ່ພາຍໃນ ແລະ ລູກຫຼານລາວລຸ້ນໃໝ່ວ່າ ປະເທດເສລີປະຊາທິປະໄຕມັນມີແຕ່ຜົນຮ້າຍ, ແຕ່ສິ່ງທີ່ດີໆ ພາກລັດບໍ່ເຄີຍໄປສະເໜີໃຫ້ພວກທ່ານຮັບຮູ້. ຈັ່ງຊັ້ນຈຶ່ງຂໍຝາກ ກ່ຽວກັບບັນຫານີ້ ໃຫ້ຄົນລາວຍຸກໃໝ່ທີ່ວ່າຈະເປັນອະນາຄົດຂອງຊາດນີ້ ໃຫ້ພາກັນຄິດວ່າປະເທດລາວເຮົາຈະຢູ່ໃນລະບອບນີ້ຕໍ່ໄປບໍ່ ຫຼືວ່າພວກເຮົາຈະປ່ຽນແປງໄປສູ່ເສລີປະຊາທິປະໄຕ. ອັນນີ້ກໍຂໍມີຄວາມເຫັນແຕ່ເທົ່ານີ້ກ່ອນເນາະ ສຳລັບຂ້າພະເຈົ້າໃນມື້ນີ້. ອັນນີ້ກໍຂໍມອບໄມຄືນໃຫ້ກ່ຽວກັບທ່ານພິທີກອນ ທາງທ່ານເຮືອງສັກເນາະ. ຂໍຂອບໃຈນຳທ່ານສົມສັກເນາະ. ເອົາ ທ່ານດວງປັນຍາມີຫຍັງປະກອບບໍ່ໃນປະເດັນໂຕນີ້? ທ່ານສົມສັກໄດ້ເວົ້າໄປ ແລະ ຂ້າພະເຈົ້ານຶກເຫັນຄຳກອນຕົວໜຶ່ງ ເພິ່ນວ່າ ນ້ຳເຢັນປາຂ້ອນ ນ້ຳຮ້ອນປາໜີ ຈັ່ງຊີ້ນະ. ອັນນີ້ນີ້ກໍຊິເປັນຈັ່ງຊັ້ນແຫຼະ ບ່ອນໃດນ້ຳເຢັນ ບ່ອນໃດອຸດົມສົມບູນ ປາກໍໄປຢູ່ ແຕ່ບ່ອນໃດຮ້ອນແຮງ ບ່ອນໃດມີບັນຫາ ປາກໍໜີ. ກໍເໝືອນດັ່ງເກົາຫຼີເໜືອ ເກົາຫຼີໃຕ້ເນາະ. ຂ້າພະເຈົ້າກໍເຄີຍຜ່ານຊີວິດຢູ່ໃນຍຸກຂອງປະຫວັດສາດກໍຫຼາຍສົມຄວນເນາະ. ຄັນຖ້າຈະທຽບໃສ່ຄົນອື່ນ ອາດຈະຫຼາຍກວ່າ ຫຼາຍຍຸກກວ່າຫຼາຍຄົນ. ຕົວຢ່າງ ຂ້າພະເຈົ້າດຳລົງຊີວິດຍຸກສົງຄາມ ໂຍນຍິງຢູ່ທາງເຂດປົດປ່ອຍ, ຍຸກເປັນອົບພະຍົບ, ໄດ້ດຳລົງຢູ່ໃນລະບອບພະລາຊະອານາຈັກລາວ ຈົນຮອດ ຮຽນຮອດ ປ.5 ປ.6 ມາຮຽນຢູ່ໃນລະບອບຄອມມູນິດ ຈົບອຸດົມ ແລະ ມາຮຽນຢູ່ປະເທດຄອມມູນິດ ກໍຈົບມະຫາວິທະຍາໄລ. ບາດນີ້ມາຢູ່ໃນປະເທດຕາເວັນຕົກ ກໍຍັງບໍ່ທັນຈົບຊີວິດ, ຄິດວ່າຈັ່ງຊີ້ຄືຊິຈົບຊີວິດພຸ້ນແຫຼະ ຫຼືວ່າບໍ່ທັນຮອດຈົບຊີວິດ ກໍຊິໄປກັບຄືນໄປປະເທດລາວ ເປັນປະເທດເດໂມຄຣາຊີເນາະ. ອັນນີ້ຂ້າພະເຈົ້າຈຶ່ງຂໍຢັ້ງຢືນວ່າ ລະບອບຄອມມູນິດນີ້ນະ ມັນກໍຮ້າຍແຮງໂພດນີ້. ໃນທີ່ສຸດແລ້ວ ທີ່ຈິງແລ້ວຫັ້ນນະ ທິດສະດີງາມໝົດເນາະ. ອັນນີ້ຂໍຝາກວ່າ ຝາກໄປເຖິງສະມາຊິກພັກປະຊາຊົນປະຕິວັດລາວນະ, ຜູ້ທີ່ຟັງໄດ້ກໍຟັງ, ຜູ້ຟັງບໍ່ໄດ້ກໍມອດ, ອັນນີ້ກໍສິດທິຂອງທ່ານ. ທີ່ພວກທ່ານກ່ອນຈະເຊັນຊື່ຕົນເອງເຂົ້າເປັນສະມາຊິກພັກ ທ່ານກໍຕ້ອງໄດ້ຮຽນການເມືອງຫຼາຍໆຂໍ້. ແລ້ວສິ່ງທີ່ທ່ານເຊັນລົງໄປນັ້ນນະ ມັນເປັນກົນອຸບາຍທັງໝົດທີ່ໃຫ້ພວກທ່ານເຊັນລົງໄປເນາະ. ຄືຕົວຢ່າງເລື່ອງພັກຈະສ້າງປະເທດໃຫ້ສີວິໄລ ກ້າວຂຶ້ນສັງຄົມນິຍົມ. ເອົາ ມາຮອດຊຸມື້ນີ້ນີ້ ເພິ່ນກ້າວຂຶ້ນສັງຄົມນິຍົມບໍ່? ເພິ່ນຕົວະພວກທ່ານແລ້ວເດ້, ພວກທ່ານຍັງມຶນເຊີຍຢູ່. ເພິ່ນບໍ່ໄດ້ໄປສັງຄົມນິຍົມ, ເພິ່ນໄປໃສບໍ່ຮູ້ເນາະ. ອັນນີ້ສັງຄົມນິຍົມນີ້ ບໍ່ມີນາຍທຶນນີ້, ບໍ່ມີເຈົ້ານາຍນີ້, ບໍ່ມີການຂູດຮີດແຮງງານນີ້. ອັນນີ້ນີ້ມັນມີໝົດຢູ່ບ້ານເຮົາ, ບໍ່ມີການສໍ້ລາດບັງຫຼວງ ເພິ່ນເວົ້າ. ອັນນີ້ມີໝົດຢູ່ບ້ານເຮົາ. ອັນນີ້ພວກທ່ານສະມາຊິກພັກຄິດຈັ່ງໃດກ່ຽວກັບບັນຫານີ້? ນີ້ ທ່ານຮູ້ຕົນເອງຢູ່ບໍ່? ທ່ານບໍ່ໄດ້ຫຼົງຕົນເອງບໍ່ເນາະ? ຄັນວ່າບໍ່ທັນຫຼົງຕົວເອງ ກັບຄືນມາໄດ້ ບໍ່ທັນເປັນຫຍັງ. ອັນນີ້ທີ່ຂ້າພະເຈົ້າຢາກເວົ້າກັບບັນດາທ່ານເນາະ ໃນຍຸກຕ່າງໆ ຖ້າໃນລະບອບພະລາຊະອານາຈັກລາວ ຂ້າພະເຈົ້າຮຽນຢູ່ໃນຍຸກນັ້ນ ກໍຍຸກນັ້ນສົງຄາມ ໂອເຄເນາະ ແຕ່ວ່າການປູກຝັງເລື່ອງຄວາມຮັກຊາດນີ້ສູງ. ຂ້າພະເຈົ້າຈະເຫັນເຖິງເລື່ອງການສິດສອນ ຈະຮຽນປະຫວັດສາດລາວຢ່າງເລິກເຊິ່ງ ມີການທີ່ມາທີ່ໄປ ພາສາລາວເນາະ ກໍຮຽນກັນຢ່າງເລິກເຊິ່ງ ຖືກກົກເຄົ້າຂອງໄວຍາກອນລາວຕ່າງໆນານາເນາະ. ອັນນັ້ນແມ່ນຍຸກຂອງພະລາຊະອານາຈັກລາວ. ຢູ່ມາຮອດລະບອບໃໝ່ ໂອ້ ທຸກຄົນຟົດຟື້ນ ອັນນີ້ທຸກຄົນກໍດີໃຈໝົດແຫຼະເນາະ ແລ້ວກໍຄິດວ່າຊິຂຶ້ນສັງຄົມນິຍົມ ສຸດທ້າຍມາດຽວນີ້ຂຶ້ນບໍ່ໄດ້. ນີ້ ຢູ່ຕາເວັນອອກແຕກໝົດແລ້ວ. ບັນດາສະຫາຍສະມາຊິກພັກເອີຍ ຜູ້ກຳອຳນາດເອີຍ ນັກປັນຍາຊົນທັງຫຼາຍເອີຍ ເຂົາໜີໝົດເລີຍ ເຂົາເຊົາໝົດແລ້ວເດ້ ພວກທ່ານຍັງຫຼົງທາງຢູ່ເດ້. ພວກທ່ານເຮັດຫຍັງຢູ່? ອັນນີ້ພວກຂ້າພະເຈົ້າຢາກຝາກຄວາມຫວັງໂຕນີ້ ຄວາມເວົ້າໂຕນີ້ໄປເຖິງພວກເພິ່ນເນາະ. ຟັງໄດ້ກໍຟັງ ບໍ່ຟັງໄດ້ກໍສຸດແລ້ວແຕ່ໃຈເນາະ. ອັນນີ້ຂ້າພະເຈົ້າຈະເວົ້າຄວາມຈິງ ມັນເປັນແນວນັ້ນ. ບັດນີ້ຖ້າສົມທຽບສອງລະບົບເນາະ ຂ້າພະເຈົ້າຢາກສົມທຽບງ່າຍໆ ໃຫ້ປະຊາຊົນລາວຜູ້ທີ່ເຂົ້າໃຈຫັ້ນ ຜູ້ທີ່ຟັງຫັ້ນເຂົ້າໃຈ. ການສົມທຽບຕົວຢ່າງ ມີເສັ້ນທາງເສັ້ນໜຶ່ງ ເສັ້ນທາງຊື່ໆໄປເນາະ ຢູ່ໃນລະບົບສັງຄົມນິຍົມ ພັກຄອມມູນິດປົກຄອງ. ບັດນີ້ ກໍແກະໝູ່ໜຶ່ງທີ່ແລ່ນເຕັມທາງນັ້ນເປັນພັນໂຕຊັ້ນຊະ. ໃນເມື່ອຖືກໝາໄລ່ດ້ານນີ້ພີ້ນະ, ຖືກໝາໄລ່ດ້ານນີ້ ເຈົ້າຈຳເປັນຕ້ອງແລ່ນ ແລ່ນໄປທາງນັ້ນ. ບັດນີ້ເຈົ້າບໍ່ໄປກໍໄປບໍ່ໄດ້ ບໍ່ໄປກໍບໍ່ໄດ້ ເພາະວ່າມັນຕ້ອງດ້ານນັ້ນ ອອກທາງຊ້າຍກໍ ອອກທາງຂວາກໍໄດ້ ເພາະວ່າມີຮົ້ວກັ້ນໄວ້ເນາະ. ອັນນີ້ ຖ້າວ່າທ່ານຫາກບໍ່ແລ່ນ ກໍໂຕອື່ນຈະຢຽບທ່ານ. ອັນນີ້ຈຳເປັນຈະຕ້ອງແລ່ນເນາະ. ປະຊາຊົນລາວຢູ່ພາຍໃນປະເທດກໍຄືດຽວກັນນັ້ນແຫຼະ. ບໍ່ມີທາງອື່ນ ບໍ່ມີແສງສະຫວ່າງອື່ນມາເຍືອງວ່າ ທາງນັ້ນດີກວ່າ ທາງນີ້ຮ້າຍກວ່າ ຊັ້ນນະ. ບັດນີ້ຈະຈຳເປັນເອົາແຕ່ເພິ່ນວ່າ ລັດຖະບານສັ່ງມາ ຫຼືພວກພັກຄອມມູນິດສັ່ງມາແນວໃດ ກໍເຮັດຕາມແນວນັ້ນ. ປາກບໍ່ໄດ້ ໄອບໍ່ດັງ ຖຽງບໍ່ໄດ້ເນາະ. ແລ້ວບັດນີ້ ຂ້າພະເຈົ້າຈະຍົກຈຸດດີ ແລະ ຈຸດອ່ອນເລື່ອງທັງສອງລະບອບນີ້ເນາະ. ລະບອບຄອມມູນິດກໍຄືນົກຢູ່ໃນກົງ ຢູ່ໃນກັງ ນົກຢູ່ໃນກົງເນາະ. ຢູ່ໃນກົງນັ້ນ ເບື້ອງຕົ້ນນີ້ ເຈົ້າຂອງຫັ້ນນະ ຈະເອົາອາຫານໃຫ້ກິນ ນ້ຳໃຫ້ດື່ມເນາະ. ແມ້ແຕ່ຕົວເອງກໍຕ້ອງບິນຢູ່ໃນກົງນັ້ນແຫຼະ ມີຄວາມສຸກ ເຮັດກໍໄດ້ກິນ ບໍ່ເຮັດກໍໄດ້ກິນ ຮ້ອງກໍໄດ້ກິນ ບໍ່ຮ້ອງກໍໄດ້ກິນ. ອັນນີ້ນີ້ ໝາຍຄວາມວ່າ ອັນນີ້ຄົນຢູ່ໃນລະບອບສັງຄົມນິຍົມເນາະ. ບັດນີ້ ຄົນຢູ່ໃນລະບອບເສລີປະຊາທິປະໄຕນີ້ ເໝືອນດັ່ງນົກທີ່ບໍ່ຢູ່ໃນກົງ ບິນໄດ້ຕາມໃຈ ໄປໃສກໍໄດ້ ເຮັດຫຍັງກໍໄດ້ເນາະ. ອາຫານການກິນຕ້ອງຊອກເອງ ບາງຄັ້ງຄາວ ຫຼືມີຄົນເອົາໃຫ້ກິນເນາະ. ອັນນີ້ກໍຄືຕົວຢ່າງຢູ່ປະເທດອື່ນ ນົກກັງແກເນາະ ນົກສັນຕິພາບ ນົກກັງແກນີ້ຢູ່ໃຈກາງເມືອງນີ້ ຢູ່ປະເທດທຶນນິຍົມ ຢູ່ຕາເວັນຕົກ ຢູ່ບ່ອນໃດກໍນີ້ ນົກກັງແກຫຼາຍທີ່ສຸດເລີຍເນາະ. ເພາະວ່າແລ້ວຕ້ອງມີການຈັດອາຫານໃຫ້ກິນເນາະ. ອັນນີ້ກໍ ມັນກໍເປັນຈັ່ງຊັ້ນ ແຕ່ວ່າອັນດີຂອງມັນ ນົກຢູ່ໃນກົງເນາະ ເມື່ອໃດຫາກເຈົ້າຂອງບໍ່ເອົາອາຫານໃຫ້ກິນ ບໍ່ເອົານ້ຳໃຫ້ກິນແລ້ວ ຫິວເນາະ. ແລະກໍຄືພວກທ່ານສະມາຊິກພັກຫັ້ນແຫຼະ ກໍຄືປະຊາຊົນລາວຜູ້ທີ່ບໍ່ໄດ້ຄິດຮອດບັນຫານີ້ຫັ້ນແຫຼະ. ອີກຢ່າງໜຶ່ງ ຄັນວ່າປ່ອຍອອກກົງອອກໄປ ທ່ານບໍ່ຮູ້ຫາກິນດ້ວຍຕົວເອງເນາະ. ອັນນີ້ແມ່ນຂ້າພະເຈົ້າຢາກໃຫ້ເຫັນເນາະ. ສຳລັບທີ່ນົກຢູ່ນອກກົງຫັ້ນ ແນວໃດມັນກໍບໍ່ຕາຍຢູ່ແລ້ວ ມັນໄປຕາມທຳມະຊາດ ໄປຕາມຈັງຫວະຂອງມັນ ມັນຈະຮູ້ວ່າແຫຼ່ງນ້ຳຢູ່ໃສ ອາຫານການກິນຢູ່ໃສເນາະ. ສະນັ້ນຈຶ່ງຄ່ອຍວ່າ ອັນນີ້ແຫຼະ ອັນຈຸດດີ ແລະ ຈຸດອ່ອນຂອງສອງລະບອບນີ້ ຢາກໃຫ້ພວກທ່ານສົມທຽບສອງຢ່າງງ່າຍໆແນວນີ້ເນາະ. ແລ້ວຂ້າພະເຈົ້າຄິດວ່າຄົນລາວນີ້ນະ ເປັນຄົນທີ່ມີຫູແຈ້ງຕາທິບ ມີຄວາມສະຫຼາດສ່ອງໃສພໍ ມີສະໝອງສອງມື. ຂ້າພະເຈົ້າຄິດວ່າ ຖ້າຫາກປະເທດລາວປົກຄອງດ້ວຍຕົວເອງນີ້ ປະເທດລາວຈະບໍ່ເປັນດັ່ງທີ່ພວກເຮົາເຫັນໃນຊຸມື້ນີ້. ທີ່ບັນຫາຄ້າງຄາຢູ່ຊຸມື້ນີ້ ຄືປະເທດລາວບໍ່ເປັນເອກະລາດເນາະ. ຄັນເມື່ອໃດປະເທດລາວເປັນເອກະລາດແລ້ວຫັ້ນນະ ປະຊາຊົນລາວຈະຕັດສິນສິດທິຂອງຕົນເອງເນາະ. ຊັບໃນດິນ ສິນໃນນ້ຳເຮົາມີຫຼວງຫຼາຍເນາະ ມູນເຊື້ອຄວາມຂະຫຍັນໝັ່ນພຽນຂອງປະຊາຊົນລາວ ໄປຢຽບໝາມາຢຽບຂຽດ. ອັນນີ້ຂ້າພະເຈົ້າຄິດວ່າສ້າງປະເທດລາວສຳລັບຄົນ 5 ລ້ານ 10 ລ້ານນີ້ບໍ່ມີບັນຫາເນາະ. ສະນັ້ນຂ້າພະເຈົ້າຈຶ່ງວ່າ ຖ້າຫາກພວກເຮົາບໍ່ຮ້ອນເຮ່ງ ບໍ່ຮ້ອນໃຈນະ ປະເທດລາວນີ້ ຫຼື ປະຊາຊົນລາວນີ້ຈະທຸກງ່າຍຄືຂ້າພະເຈົ້າຄິດນະ. ອີກບໍ່ດົນນີ້ ປະເທດລາວນີ້ຈະເປັນຄົນສ່ວນນ້ອຍຢູ່ໃນປະເທດຂອງຕົວເອງ ບໍ່ມີສິດເນາະ. ອັນໃດກໍພວກນາຍທຶນ ອັນໃດກໍຄົນຕ່າງຊາດ ແລ້ວພັກແລະລັດສະພັດໄປຮ່ວມກັບໂຈນອີກ. ອັນນີ້ຂ້າພະເຈົ້າຈຶ່ງຢາກໃຫ້ບັນດາທ່ານເຫັນວ່າມັນຮ້າຍແຮງອີ່ຫຼີເດ້ ລະບອບຜະເດັດການນີ້ນະເນາະ. ຊັ້ນຂໍມອບລາຍການນີ້ຕໍ່ໄປໃຫ້ລາຍການເນາະ. ຂອບໃຈ. ເອົາ ຂອບໃຈນຳທ່ານດວງປັນຍາເນາະ ແລ້ວກະບັນດາທ່ານທີ່ໄດ້ເວົ້າມາ ຂ້າພະເຈົ້າກໍເຫັນວ່າດີ. ມາສົມທຽບແລ້ວ ລະແມ່ນວ່າລະບອບປະຊາທິປະໄຕທີ່ແທ້ຈິງນີ້ ເຮັດໃຫ້ບ້ານເມືອງທີ່ວ່າຈະເລີນຮຸ່ງເຮືອງ ຄວາມປະຊາຊົນມີຄວາມສົມບູນພູນສຸກ. ສ່ວນລະບອບຜະເດັດການນີ້ ແມ່ນວ່າກົດໜ່ວງຄວາມຈະເລີນ ແລ້ວກະກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງ. ອັນນີ້ແມ່ນຂ້າພະເຈົ້າກໍເຫັນດີນຳບັນດາທ່ານທີ່ວ່າໄດ້ສະເໜີແນວຄິດຂຶ້ນມາ, ແຕ່ຂ້າພະເຈົ້າຢາກຂໍເອົາແນວຢັ້ງຢືນມາຢັ້ງຢືນໃຫ້ພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມໄດ້ເຫັນວ່າ ສິ່ງທີ່ທ່ານທັງສາມເວົ້າມານີ້ແມ່ນຄວາມຈິງ. ອັນນີ້ແມ່ນຂ້າພະເຈົ້າຈະຍົກເອົາການສົມທຽບລະຫວ່າງປະເທດຕ່າງໆ ຢູ່ໃນທົ່ວໂລກນີ້ມາໃຫ້ພວກທ່ານໄດ້ເຫັນນຳກັນ ແລະ ຂ້າພະເຈົ້າຈະຊີ້ແຈງໃຫ້ພວກທ່ານຮູ້ວ່າມັນເປັນຄືແນວໃດແທ້ເນາະ. ເອົາ ແມ່ນບໍ່? ອັນນ່າ ຄືຕາຕະລາງທີ່ຂ້າພະເຈົ້າຂຶ້ນມານີ້ ອັນນີ້ແມ່ນບັນດາປະເທດທີ່ວ່າເຂົາເຈົ້າມີການປົກຄອງແບບປະຊາທິປະໄຕທີ່ແທ້ຈິງ ແລ້ວບັນດາປະເທດເຫຼົ່ານີ້ ແລະ ໄດ້ກາຍເປັນປະເທດທີ່ເຂົາຮ້ອງວ່າປະສົບຜົນສຳເລັດໃນການພັດທະນາປະເທດ ຫຼືວ່າເຮົາຮ້ອງກັນວ່າປະເທດຈະເລີນ. ເທື່ອຢ່າງ ອັນນ່າ ຄືຂ້າພະເຈົ້າຍົກແຕ່ບາງປະເທດເທົ່ານັ້ນເຂົ້າມາເນາະ ເປັນຍີ່ປຸ່ນ, ໄຕ້ຫວັນ, ເກົາຫຼີໃຕ້, ການາດາ, ນິວຊີແລນ ຫຼືວ່າເຊັກໂກສໂລ ເຮົາຈະເຫັນວ່າ ອັນນ່າ ຂ້າພະເຈົ້າ ເຮົາຈະເຫັນວ່າໃນຮູບ ອັນນ່າ ທັງໝົດທີ່ເຂົາເຈົ້າມີນີ້ແມ່ນສີຂຽວ, ສີຂຽວໝາຍຄວາມວ່າແມ່ນການປົກຄອງທີ່ວ່າດີເລີດກວ່າໝູ່ວ່າຊັ້ນຊະ. ເວົ້າເຖິງລະບອບການເມືອງ ທຸກປະເທດແມ່ນປະຊາທິປະໄຕທີ່ແທ້ຈິງໝົດ ເຫັນບໍ່? ການແຍກອຳນາດ ເຂົາເຈົ້າແຍກອຳນາດໝົດເປັນສາມແນວ ນິຕິບັນຍັດ, ບໍລິຫານ, ຕຸລາການ ແລະ ສື່ມວນຊົນນີ້ມັນມີເສລີ ແລະ ເອກະລາດແທ້ໆ ບໍ່ຂຶ້ນນຳພັກຝ່າຍທາງໃດ ແມ່ນບໍ່? ແລະ ບັດນີ້ສິດພື້ນຖານທາງດ້ານການເມືອງແມ່ນຖືກຄ້ຳປະກັນໝົດຢູ່ໃນບັນດາປະເທດເຫຼົ່ານີ້ເນາະ ຫຼືວ່າສິດທິຂອງມະນຸດຊົນກໍຖືກຄ້ຳປະກັນ. ຍ້ອນເທົ່ານັ້ນ ປະເທດເຫຼົ່ານີ້ນີ້ກາຍເປັນປະເທດພັດທະນາ ແລະ ຈະເລີນຢູ່ໃນສະຖິຕິຂອງສະຫະປະຊາຊາດເນາະ. ແລ້ວບັດນີ້ເຮົາມາເບິ່ງໃນຕາຕະລາງຕົວທີສອງນີ້ ປະເທດເຫຼົ່ານີ້ກໍແມ່ນມີການພັດທະນາປະເທດຄືກັນ ແຕ່ວ່າບໍ່ປະສົບຜົນສຳເລັດດ້ວຍສາເຫດອັນໃດ? ອັນຂ້າພະເຈົ້າຈະຍົກຂຶ້ນມາໃຫ້ເຫັນດັ່ງຕົວຢ່າງວ່າ ຣັດເຊຍ, ຈີນ, ໄທ, ຫວຽດນາມ, ກູບາ, ອີຣານ ເຫັນບໍ່? ແລ້ວພວກທ່ານຈະເຫັນວ່າ ອັນຕົວຢ່າງຣັດເຊຍ ລະບອບການເມືອງກໍເປັນລະບອບປະຊາທິປະໄຕຢູ່ ແຕ່ວ່າປະຊາທິປະໄຕແບບເປເພ ຄັນເຮົາເອົາແລ້ວເນາະ. ການແຍກອຳນາດການປົກຄອງກໍຍັງມີບັນຫາຢູ່ ເລື່ອງສື່ມວນຊົນກໍຍັງມີບັນຫາ ບໍ່ສາມາດເສລີໄດ້ ຖືກໜີບເຕັງ ແລະ ສິດທິພື້ນຖານທາງດ້ານການເມືອງກໍມີບັນຫາ ຜູ້ໃດແຕະຕ້ອງ ອັນນ່າ ເວົ້າເຖິງການປົກຄອງກໍມີບັນຫາ ຫຼືວ່າສິດທິມະນຸດຊີ້ກໍມີບັນຫາ ເຫັນບໍ່? ແລະ ປະເທດຣັດເຊຍນີ້ ໃຜກໍຮູ້ຢູ່ແລ້ວວ່າ ຄວາມສາມາດທີ່ຈະເປັນປະເທດ ອັນນ່າ ຈະເລີນນີ້ມີຫຼາຍທີ່ສຸດ ແຕ່ວ່າເປັນຫຍັງເທົ່າປັດຈຸບັນຍັງບໍ່ສ່ຳອັນພວກ ອັນນ່າ ອັນຢູໂຣບຕາເວັນຕົກທັງຫຼາຍ ເຫັນບໍ່? ບັດນີ້ມາກ່າວໃສ່ປະເທດຈີນທີສອງນີ້ ທ່ານຈະເຫັນວ່າສີແດງ ສີແດງນີ້ວ່າເປັນປະເທດຜະເດັດການແລ້ວ ເລື່ອງທັງໝົດນີ້ມັນບໍ່ມີແລ້ວ ແຍກອຳນາດແມ່ນຫຍັງກໍບໍ່ມີເນາະ ເລື່ອງສິດທິມະນຸດນີ້ກໍມີບັນຫາ. ມາໄທ ເປັນສີເຫຼືອງ ກໍເປັນປະເທດປົກຄອງປະຊາທິປະໄຕ ເພິ່ນເວົ້າ ແຕ່ວ່າປະຊາທິປະໄຕທີ່ເປເພເນາະ ມີການຍຶດອຳນາດ ມີຫຍັງ ທຸກອັນຍັງມີບັນຫາຢູ່. ແລ້ວບັດນີ້ມາເວົ້າເຖິງຫວຽດນາມ, ກູບາ, ອີຣານ ພວກນີ້ແຮ່ງເລົ່າໄປເລີຍ ເປັນສີແດງທັງໝົດ. ອັນນີ້ເຫັນວ່າຄວາມແຕກຕ່າງກັນມັນບ່ອນຫັ້ນ ຍ້ອນລະບົບການປົກຄອງນີ້ມັນບໍ່ສາມາດເຮັດໃຫ້ປະເທດຈະເລີນໄດ້. ບັດນີ້ເຮົາມາເບິ່ງປະເທດທີ່ວ່າດ້ອຍພັດທະນາ ປະເທດທີ່ວ່າດ້ອຍພັດທະນາ ຂ້າພະເຈົ້າກໍຍົກອອກມາສີ່ຫ້າປະເທດ ເປັນລາວ, ກຳປູເຈຍ, ອັງໂກລາ, ເອທິໂອປີ, ບັງກລາເດດ, ໂມຊຳບິກ. ພວກນີ້ແຮ່ງໂຫດ ລາວນີ້ບໍ່ວ່າແຫຼະ ແດງໝົດເລີຍ. ລາວນີ້ແດງເລີຍ ໝາຍຄວາມວ່າບໍ່ມີຈັກອັນ ລະບອບການເມືອງຜະເດັດການພັກດຽວ ການແຍກອຳນາດການປົກຄອງບໍ່ມີ ສື່ມວນຊົນບໍ່ມີເສລີ ບໍ່ມີເອກະລາດ ສິດພື້ນຖານທາງດ້ານການເມືອງບໍ່ຖືກຄ້ຳປະກັນ ສິດທິມະນຸດບໍ່ຖືກຄ້ຳປະກັນ ເຫັນບໍ່? ສີແດງໝົດເລີຍ ໝາຍຄວາມວ່າ ແລະ ປະເທດອື່ນຄືກັນ ເຫັນບໍ່? ຍ້ອນນັ້ນພວກປະເທດນີ້ນີ້ ຊິພັດທະນາປະເທດມາເປັນ 40 50 ປີ ກໍຍັງຢູ່ໃນປະເທດດ້ອຍພັດທະນາ ບໍ່ສາມາດກ້າວຂຶ້ນມາໃນຂັ້ນຕໍ່ມາ. ແລ້ວເຮົາສັງເກດເບິ່ງວ່າບັນດາປະເທດທັງຫຼາຍນີ້ ແມ່ນປະເທດທີ່ເຄີຍໃຊ້ລະບອບ ອັນນ່າ ສັງຄົມນິຍົມ ຫວັງຈະພັດທະນາປະເທດກ້າວຂຶ້ນສູ່ລະບອບຄອມມູນິດ ເຫັນບໍ່? ຈະລາວ, ກຳປູເຈຍ ແມ່ນປະເທດເຄີຍໃຊ້ນັ້ນ ປະເທດທີ່ໃຊ້ໃນອັງໂກລາ, ເອທິໂອເປຍ, ໂມຊຳບິກ ນອກຈາກທີ່ວ່າບັງກະລາເດດ ທີ່ບໍ່ເຄີຍໃຊ້ລະບົບສັງຄົມນິຍົມເນາະ. ປະເທດນີ້ ລະບອບຕົວນີ້ ລະບົບຕົວນີ້ເຮັດໃຫ້ປະເທດຊາດນີ້ແມ່ນລົ້ມຈົມ ຄືພວກທ່ານທັງສາມໄດ້ເວົ້າມາ ແມ່ນຖືກຕ້ອງທີ່ສຸດ. ແມ່ນສິ່ງທີ່ວ່າສາມາດຢັ້ງຢືນໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນຕົວຈິງ. ອັນນີ້ແມ່ນຂ້າພະເຈົ້າເປັນຜູ້ນັ້ນ ອັນນີ້ແມ່ນ ອັນນ່າ ຂໍ້ມູນຕົວຈິງເນາະ ທາງດ້ານຂອງໂລກ ທີ່ວ່າເຂົາຮູ້ຈັກກັນ. ທ່ານຜູ້ຊົມໄດ້ເຂົ້າອົກ ທີ່ວ່າທ່ານທັງສາມໄດ້ເວົ້າມາ. ແລ້ວຂ້າພະເຈົ້າຢາກຂໍເພີ່ມອີກໜ້ອຍໜຶ່ງ ຕົວຢ່າງວ່າ ໂອເຄ ລະຫວ່າງລະບອບຜະເດັດການນີ້ ມັນກໍຊິບໍ່ມີຫຍັງດີແທ້ບໍ? ມັນກໍຊິມີຢູ່ ຕາມຂ້າພະເຈົ້າຄິດນີ້ ລະບອບຜະເດັດການ ຕົວຢ່າງວ່າການຕັດສິນບັນຫານີ້ ມັນຕັດສິນດ້ວຍຜະເດັດການນີ້ ສັ່ງໄປໂລດ ມັນຈະວ່ອງໄວດີ ທັນກັບເວລາ. ແຕ່ວ່າຈະຖືກຕ້ອງບໍ່ ຍຸຕິທຳບໍ່ ອັນນັ້ນມັນຈະບໍ່ເປັນຖືກຕ້ອງ. ຕົວຢ່າງວ່າສັ່ງຈັບຄົນ ຄືທ່ານສົມບັດ ສົມພອນ ຈັບໄປລຽບຮ້ອຍ ຂ້າໄປລຽບຮ້ອຍ ຕົວຢ່າງວ່າເນາະ ຫຼືວ່າຫາຍສາບສູນໄປລຽບຮ້ອຍ ແລ້ວມັນບໍ່ຖືກມາ ຖືກກະແສຟ້ອງຟ້ອງຂຶ້ນມາ ອັນ ຄືປັດຈຸບັນນີ້. ອັນນີ້ແຫຼະແມ່ນຄວາມຜິດພາດທີ່ສຸດ. ມີແຕ່ວ່າຄວາມວ່ອງໄວ ແຕ່ວ່າບໍ່ໄດ້ຖືກຕ້ອງ ແລະ ບໍ່ມີຄວາມຍຸຕິທຳ. ຊຶ່ງມັນຕ່າງກັບລະບອບປະຊາທິປະໄຕທີ່ແທ້ຈິງນີ້ ເຖິງວ່າການຕັດສິນບັນຫາບາງອັນຈະຊັກຊ້າ ແຕ່ວ່າຜົນອອກມານີ້ມັນດີທີ່ສຸດ ເພາະວ່າທຸກແນວຄິດມັນໄດ້ຖົກຖຽງກັນ ມັນໄດ້ໂອ້ລົມກັນ ໄດ້ມັນຄົ້ນຄວ້າ ແລ້ວເຂົາເຈົ້າຈະຊອກເອົາໂຕບ່ອນລົງລອຍກັນ ບ່ອນທີ່ດີທີ່ສຸດອອກມາ. ຍ້ອນແນວນັ້ນ ປະເທດທີ່ວ່າປົກຄອງໂດຍລະບອບປະຊາທິປະໄຕທີ່ແທ້ຈິງນີ້ ຈັ່ງສ່ວນຫຼາຍແມ່ນປະເທດທີ່ຈະເລີນທັງໝົດເນາະ. ອັນນີ້ຂ້າພະເຈົ້າມີຂໍ້ປະກອບເພີ່ມຂຶ້ນອັນນັ້ນ ແລ້ວກໍຂໍອະທິບາຍເພີ່ມເພື່ອໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮູ້ຈັກເພີ່ມກ່ຽວກັບຈຸດດີ ແລະ ຈຸດອ່ອນຂອງລະບອບຜະເດັດການ ກໍຄືລະບອບປະຊາທິປະໄຕ. ແຕ່ວ່າມັນກໍຍັງມີຫຼາຍຢູ່ທີ່ວ່າເຮົາຈະມາເວົ້າ ຫຼືວ່າທ່ານຜູ້ຊົມທີ່ເຫັນແນວໃດ ເຮົາກໍມາໂອ້ລົມກັນ ແລ້ວກໍສາມາດໂອ້ລົມກັນໃນຊຸດຕໍ່ໄປກໍອາດເປັນໄປໄດ້. ແລ້ວມາຮອດນີ້ຂ້າພະເຈົ້າກໍພໍສະຫຼຸບໄດ້ວ່າ ຕາມທີ່ຫຼາຍຄົນ ຫຼາຍທ່ານອອກແນວຄິດມານີ້ ໝາຍຄວາມວ່າ ຖ້າວ່າເຮົາຢາກໃຫ້ບ້ານເຮົານີ້ມີຄວາມຈະເລີນ, ຢາກໃຫ້ປະຊາຊົນນີ້ມີຄວາມສົມບູນພູນສຸກ, ທັນກັບໂລກອື່ນເຂົາ, ທັນກັບຍຸກສະໄໝ, ມີແຕ່ທາງດຽວ, ເຮົາບໍ່ມີທາງເລືອກ, ເຮົາຕ້ອງເອົາລະບອບປະຊາທິປະໄຕທີ່ແທ້ຈິງນີ້ເຂົ້າມາໃຊ້ຢູ່ບ້ານເຮົາ ແລ້ວເອົາລະບອບຜະເດັດການນີ້ອອກໄປ. ອັນນີ້ຈະດ້ວຍວິທີໃດກໍຢ່າ, ອັນນີ້ແມ່ນໜ້າທີ່ຂອງຄົນລາວເຮົາ. ທ່ານທັງຫຼາຍທີ່ວ່ານັ່ງຢູ່ນີ້ກໍຊິຄິດຄືຂ້າພະເຈົ້າບໍ່ ຫຼືວ່າຍັງມີວ່າວິທີການແກ້ໄຂທີ່ເໝາະສົມສຳລັບລາວເຮົານີ້ ຊິມີທາງໃດອີກ ເພື່ອວ່າຢາກໃຫ້ບ້ານເມືອງຂອງພວກເຮົານີ້ມີຄວາມຈະເລີນ ແລະກໍປະຊາຊົນເຮົາມີຄວາມສົມບູນພູນສຸກນີ້? ຂໍມອບອັນນີ້ໃຫ້ທ່ານດວງປັນຍາ ວ່າຊິມີແນວໃດມາມອບໃຫ້ທ່ານຜູ້ຊົມເຮົາບໍ່? ເອົາ. ກໍຂໍຂອບໃຈເນາະ, ຂໍມາພົບບັນດາທ່ານອີກຄັ້ງໜຶ່ງ. ຂ້າພະເຈົ້າກໍມີຄຳກອນມາປະກອບໜ້ອຍໜຶ່ງເນາະ, ໃຫ້ທ່ານພໍຫອມປາກຫອມຄໍເນາະ. ເພິ່ນວ່າ ບໍ່ມີເຫດຜົນທີ່ຄົນຈະຍອມຈຳນົນ ສູ້ດ້ວຍຕົວຕົນ ເລ່ກົນ ຫຼືວ່າເວດມົນ ຕໍ່ເກີດມາຕ້ອງສູ້ ຕ້ອງກູ້ສູ່ກຽດຊາດຕົນ ເມື່ອເກີດເປັນຄົນຈະຕ້ອງອົດທົນເນາະ. ອັນນັ້ນແມ່ນຄຳກອນຕອນທີໜຶ່ງ. ສຳລັບຕອນທີສອງນີ້ມັນແບບນີ້ ຟັງຄວາມແກ້ວ ເສຍແນວເຂົ້າປູກ ເສຍທັງຫູກ ຜ້າໄໝແພວາ ເສຍທັງໝ່າ ຮາວຮ້ອນຍາມເຊົ້າ ເສຍທັງເຂົ້າ ໜຽວໜຶ້ງໃບບອງ ເສຍສະໝອງ ຜູ້ນຳສະຫຼາດ ປະເທດຊາດເຈັບຫາຍອີ່ຫຼີ. ທາງທີ່ດີ ຢ່າຟັງແຂ້ວເຖົ້າ ທຸກຄ່ຳເຊົ້າໃຫ້ສອນກັນໄປ ລາວຟັງລາວ ຊິຍືດຍາວໄປໜ້າ ຕາບຊົ່ວຟ້າທົ່ວດິນສະຫຼາຍແທ້ແລ້ວເນາະ. ອັນນັ້ນແມ່ນຄຳກອນທີ່ຂ້າພະເຈົ້າມາປະກອບບັນດາທ່ານໃນມື້ນີ້ເນາະ. ກໍຂໍພຽງເທົ່ານັ້ນ. ໂອເຄ ຂໍຂອບອົກຂອບໃຈນຳທ່ານດວງປັນຍາ ທີ່ວ່າເອົາຄຳກອນມາຝາກໃຫ້ທ່ານຜູ້ຊົມຂອງພວກເຮົາເນາະ. ມາຮອດນີ້ ທີມງານເບິ່ງບັນຫາດ້ວຍປັນຍາຂອງພວກເຮົາກໍຂໍຂອບອົກຂອບໃຈນຳທ່ານຜູ້ຊົມທີ່ວ່າສະຫຼະເວລາມາຕິດຕາມລາຍການຂອງພວກເຮົາ. ພວກເຮົາກໍຈະຂໍປິດລາຍການດ້ວຍການເປີດເພງໃຫ້ທ່ານຜູ້ຊົມໄດ້ຍິນ ໄດ້ຟັງ. ຊື່ເພງຫັ້ນຮ້ອງວ່າ ເຈົ້ານາຍເປັນໂຈນເນາະ. ເສົ້າໂສກມາຮູ້ເລື່ອງລາວ ບ້ານຂອງເຮົາມີໂຈນໜ້າດີ ສັບພະສິ່ງທີ່ເຮົາເຄີຍມີ ມາດຽວນີ້ຫາຍໄປເປີດແປນ. ໂອ້ຍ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  ອາຍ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  ໂອ້ຍໂອ້ຍໂອ້ຍອາຍອາຍ ອັນຕະລາຍເຈົ້ານາຍເປັນໂຈນ. ນໄປ ວຽງຈັນໃໝ່ໃຜເປັນເຈົ້າຂອງ ຊາວລາວຄົງໄດ້ແຕ່ມອງ ເປັນເຈົ້າຂອງຊາດອື່ນແນ່ນອນ. ໂອ້ຍ ບ້ານຂອງລາວ ເມືອງລາວເຮົາຖືກເຂົາຮຸກຮານ. ໂອ້ຍ ຄົນລາວເຮົາ ປະຊາລາວຖືກທໍລະມານ. ໂອ້ຍ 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 ອາຍ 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 ໂອ້ຍ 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 ອາຍ ອາຍ ອັນຕະລາຍ ເຈົ້ານາຍເປັນໂຈນ. ລົດໄຟດ່ວນຮັບໃຊ້ຜູ້ໃດ ຕັ້ງເຂື່ອນປັ່ນໄຟ ມັນໃຊ້ເງິນຫຼາຍ. ທາງເລືອກອື່ນກໍມີມາກມາຍ ທາງເລືອກອື່ນກໍມີມາກມາຍ ຫຼືເຈົ້ານາຍໄດ້ຮັບສິນບົນ. ໂອ້ຍ ບ້ານຂອງເຮົາ ເມືອງລາວເຮົາຖືກເຂົາຮຸກຮານ. ໂອ້ຍ ຄົນລາວເຮົາ ປະຊາລາວຖືກທໍລະມານ. ໂອ້ຍ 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 ອາຍ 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 ໂອ້ຍ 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 ອາຍ ອາຍ ອັນຕະລາຍ ເຈົ້ານາຍເປັນໂຈນ. ເຂົາຢູ່ປ່າທຳເປັນຄົນດີ ແຕ່ມາດຽວນີ້ເຈົ້າປ່ຽນແປງໄປ. ເງິນເດືອນນ້ອຍ ມີເຮືອນຫຼັງໃຫຍ່ ມີເມຍນ້ອຍກໍເປັນລຸ້ນໃໝ່ ເອົາມາແຕ່ໃສນໍທ່ານຜູ້ນຳ. ໂອ້ຍ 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 ອາຍ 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 ໂອ້ຍ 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 ອາຍ ອາຍ ອັນຕະລາຍ ເຈົ້ານາຍເປັນໂຈນ. ໂອ້ຍ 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 ອາຍ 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 ໂອ້ຍ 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 ອາຍ ອາຍ ອັນຕະລາຍ. ໂອ້ຍ ເປັນຕາເບື່ອເດ້ ເຈົ້ານາຍເປັນໂຈນ.